ມື້ນີ້ເຮົາຊິມາເບິ່ງເຂົ້າ ຫຼັງຈາກຕັດໄດ້ຈັກມື້ ຕັດວັນພະຫັດ ພະຫັດ ສຸກ ເສົາ ອາທິດ ມື້ນີ້ມື້ທີສີ່ເນາະ ທອດໃບຍາວແລ້ວ ທອດຂຶ້ນມາແລ້ວ ແຕ່ວ່າຫຍ້ານີ້ຍັງປົ່ງບໍ່ທັນ ຖືວ່າຫຍ້ານີ້ປົ່ງບໍ່ທັນເຂົ້າ. ນີ້ເຫັນບໍ່ ຫຍ້າຈະປົ່ງບໍ່ທັນ ຊູມໃກ້ໆ ໃບມັນກໍຈະແຫ້ວໄປ ໃບທີ່ເຮົາຕັດແຫ້ວຕົກລົງໄປຄຸມຫຍ້າໄວ້ແດ່. ໂຕນີ້ບ່ອນຕັດ ບ່ອນເຂົ້າງາມ ອັນນີ້ງາມໂພດກໍເລີຍຕັດ. ອັນນີ້ຕອນຕັດບໍ່ງາມປານໃດ ມັນມີຫຍ້າປົນ ແຕ່ວ່າຕອນນີ້ຫຍ້າກໍຂຶ້ນບໍ່ທັນເຂົ້າແລ້ວແຫຼະ ເພາະວ່າຫຍ້າຕອນເຮົາຕັດມັນຈະເລີ່ມແກ່ລະ ເປັນດອກແດ່ລະ ແນວເປັນດອກກໍເປັນດອກ. ສ່ວນວ່າໂຕນີ້ລະແມ່ນຫຍ້າຫຼາຍ ເຂົ້າຫ່າງ ກໍເລີຍຕັດ. ຕອນນີ້ເຂົ້າກໍທອດມາລະ ແລ້ວຫຍ້າກໍບໍ່ຂຶ້ນປານໃດ ແຕ່ວ່າໂຕນີ້ເຂົ້າມັນຈະຫ່າງ ເພາະວ່າຕອນຫວ່ານ ມັນຫວ່ານຕອນຍອດມາແລ້ວຝົນຕົກ. ກໍຖ້າເບິ່ງວ່ານັບຈາກນີ້ມັນຊິເປັນແນວໃດ ປີນີ້ລອງເບິ່ງ. ພວກນີ້ກໍທອດຍາວລະ ແຕ່ວ່າບໍ່ໄວສູ້ໂຕນີ້ ໂຕນີ້ທອດໄວກວ່າ. ອັນນັ້ນທາງເທິງພຸ້ນເປັນເຂົ້າ ຄືເຂົ້າໄຮ່ ບໍ່ໄດ້ຕັດເລີຍອັນນັ້ນ. ນີ້ທອດລະ ຖ້າເບິ່ງວ່າຕໍ່ໄປເພິ່ນຊິເປັນແນວໃດ. ນີ້ເຂົ້າເຈົ້າ ເຂົ້າມະລິ ຕັດລະ ຍັງຫັ້ນນະ ສອງໄຮ່ ສາມໄຮ່ຍັງບໍ່ໄດ້ຕັດ ເຂົ້າມະລິຄືກັນ. ອັນນີ້ເຂົ້າເພິ່ນອອກຫ່າງແຕ່ທຳອິດ ຕັດທັງຫຍ້າທັງເຂົ້າ. ຫຍ້ານີ້ຄືຊິບໍ່ຂຶ້ນລະ ແຕ່ວ່າເຂົ້ານີ້ກໍຂຶ້ນຫ່າງຄືເກົ່າລະ ເພາະວ່າເຂົ້າເພິ່ນຫ່າງ. ຍອດລະຝົນຕົກລົງມາເຊີະ ກໍເລີຍບໍ່ເກີດດີ ສະເພາະໄຮ່ນີ້. ບ່ອນນີ້ຕັດເພາະເພິ່ນງາມ ຫຍ້າກໍງາມ ຮົກປົນກັນເບິດເລີຍ ກໍເລີຍໄດ້ຕັດອັນນີ້. ເຂົ້າທອດຂຶ້ນມາລະ ທອດຄາຄືບລະ ທອດມາ 20 ເຊັນລະ. ອັນນີ້ຄືກັນ ງາມໂພດກໍເລີຍຕັດ. ຕອນນີ້ທອດຂຶ້ນມາກາຍ 20 ເຊັນລະ ງາມໂພດ ເພາະວ່າໃກ້ກັບອັນນະ ຄອກງົວເກົ່າ ຂີ້ງົວໄຫຼລົງມາຫຼາຍ. ຄັນບໍ່ຕັດກໍຖືວ່າບໍ່ໄດ້ກິນຄືກັນ ລົ້ມຖິ້ມໝົດ. ລອງເບິ່ງວ່າຊິໄດ້ເຂົ້າບໍ່. ຄັນໄດ້ເຂົ້າກໍປີໜ້າກໍຕັດໃໝ່ ເຮັດອີກ.